ເອົາຫຍັງກໍ ເຫັນຢູ່. ໂອ້ ໄດ້ມາເປັນກອບເປັນກຳເດ້. ຈັກໃບຫັ້ນນະ ຈັກພັນ? ຮອດນະ 10 ພັນ. ສະບາຍດີພີ່ນ້ອງເດີ FC ໂດຍ ມື້ນີ້ພາສາຍຟ້າມາຊື້ຂອງກິນແດ່ ເພິ່ນວ່າຢາກກິນເຂົ້າວ່າຊັ້ນເນາະ ມາແຕ່ເຊົ້າ ກໍເລີຍວ່າພາເພິ່ນເຮົາມາເນາະ. ຮ້ານເກົ່າຮ້ານເດີມ. ເອົາຕົວໃດເນາະ? ຊີ້ນແຫ້ງ ນີ້ເດ້. ເອົາປາບໍ່? ເອົາ ຮະ? ແລ້ວເຈົ້າໄດ້ເລືອກໃຫ້ ຈະເລືອກໃຫ້ບໍ່? ເຈົ້າມັກກິນປາບໍ່? ອີ່ມ ອີ່ມເລີຍ ກິນມື້ນັ້ນລະພໍແລ້ວເນາະ. ນີ້ ຕົວເຈົ້າມັກນີ້ ນີ້ ວ່ານີ້ ຕົວໄຊໂອນີ້ເດ້. ເອົາບໍ່? ແລ້ວເຈົ້າມັກກິນ ມັກກິນຢູ່. ມັກຢູ່. ເອົາຈັກສອງອັນເນາະ. ຈະປີ້ງປາດຸກ. ຮະ? ປີ້ງປາດຸກ. ໂອ້ ເອົາບໍ່? ເອົາປີ້ງປາດຸກແດ່ເດີ. ໂອ້ ປີ້ງປາດຸກແມ່ໄຂ່ແຕ່ວ່ານີ້ເນາະ. ເອົາຕົວໜຶ່ງ ແມ່ນ ເອົາຕົວໜຶ່ງ. 20 ພັນ. ເອົານີ້ເດ້ ອັນນີ້ເອົາບໍ່? ເອົາບໍ່ເຈົ້າ? ພໍບໍ່ເງິນນະ? ພໍບໍ່ເງິນນະ? ນີ້ເອົາຕົວແມ່ໄຂ່ ແມ່ໄຂ່ບໍ່ນະ? ປີ້ງເລີຍ. ນີ້ 20 ພັນ. 15 ກໍໄດ້ຕົວນີ້ເນາະ. 15 ກໍໄດ້ ເພິ່ນວ່າ ເພິ່ນຫຼຸດໃຫ້ ແມ່ຄ້າໃຈດີ. 15 ພັນ. ອັນນີ້ໄດ້ເອົາບໍ່? ເອົາ. ອັນນີ້ເອົາສອງອັນເດີ. ນີ້ເອົາຕົວນີ້ກໍໄດ້. ຕົວນີ້ ເອົາສາມອັນ 20 ພັນກໍໄດ້. ສາມອັນ 20 ພັນ. ອັນນີ້ອັນລະ ເຈັດ ອັນລະເຈັດ. ເອົາສາມອັນບໍ່? ໂດຍ. ເອົາສາມອັນ ໂອເຄ. ອັນນີ້ບັດນີ້ ໝົດແລ້ວ. ເອົາຕູ້ພັດລົມ ເອົາຕູ້ເປັບຊີນຳບັດ. ເອົາເປັບຊີບໍ່? ເປັບຊີຢູ່ຕູ້ເພິ່ນວ່າ. ເອົາຍັງເຈົ້າ? ຫຶ? ບໍ່ ອ້າຍບໍ່ຢາກ. ໂອ້ ລືມ. ເອົາຮຽບຮ້ອຍຊິຈ່າຍນະ. ຫຶ? ກວ່າ 10 ພັນ. ບໍ່ ເຈົ້າເອົາໂລດ. ເຈົ້ານັ້ນ. ໂອ້ ເຢັນຄັກອີ່ຫຼີເນາະ ເຢັນຈ້ອຍຫ້ອຍເລີຍນະສາຍຟ້າ. ພາສາຍຟ້າມາຊື້ຂອງຢູ່ຂອງກິນພີ່ນ້ອງ. ຢູ່ເຮືອນມີກະຕິກບໍ່? ກະຕິກນ້ຳກ້ອນມີບໍ່? ມີ ອັນນັ້ນສະປາຍ. ນັ້ນສະປາຍ. ບໍ່ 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 ອ້າຍບໍ່ເອົາ. ຢູ່ເຮືອນບໍ່ມີເດ້ເນາະ ກະຕິກເນາະ. ອ້າຍໄວ້ຊື້ນ້ຳກ້ອນ ໄປຊະ ເອົາແຕ່ຊ່ຳນັ້ນແຫຼະ. ແມ່ນໝົດແລ້ວບໍ່ເງິນນະ? 10 ພັນ. 10 ພັນເພິ່ນວ່າ. ໂອ້ ພໍດີເລີຍເນາະ. ພໍດີ. ໄດ້ ເອົາມາ 20 ພັນ. ເອົາໄວ້ຕິດຖົງແດ່. ເອົາບັດ ບັດ. ບັດກໍລືມເນາະ. ເອົາຈັກອັນບັດ? ບັດໜຶ່ງ. ເອົາບັດຫຼັກເກົ່າບໍ່? ໂດຍ. ຫຼັກເກົ່າ ບັດໜຶ່ງ. ນີ້ຫຼັກເກົ່າ. ເກືອບແມ່ນລືມເນາະ. ເຈົ້າຢ່າງດຽວເນາະ. ໄປເດີ. ຖອນເກີນ. ໄດ້. ຖອນເກີນ 5,000 ກີບ. ເອີຍ ເມື່ອຄືນນີ້ມາຊື້ຢູ່ພີ້ເປັບຊີ? ຮະ? ຊື້ຢູ່ລຸ່ມພຸ້ນ. ບໍ່ຕົກຕິບັດນີ້ເນາະ. ດຽວມັດອັນນີ້ກ່ອນທຸກຄົນ. ປ້າຕິໂທ ລົດກໍຫຼາຍພໍລົດເນາະ ສາຍຟ້າເນາະ. ໃຊ້ເງິນເກັ່ງເຫຼືອເກີນ. ເວົ້າໃໝ່ດູ. ໃຊ້ເງິນເກັ່ງເນາະ. ມາບ້ານກໍຢາກໃຊ້ເງິນເກັ່ງຄືກັນ ແຕ່ມັນບໍ່ມີໃຫ້ໃຊ້ເນາະ. ກິນມາບໍ່? ບໍ່ ກິນໂລດເຈົ້າ. ເປັນຫວັດຢູ່ ເຊົ້ານີ້ກິນຢາເຮົາຊຸມໜຶ່ງ ວ່າຊິມາຫາໄມ່ໄດ້ເລີຍໄດ໋. ບໍ່ເປັນຫຍັງດອກ ກິນໂລດ. ພໍດີໃຫ້ບ່າວນົງຂີ່ລົດມາກ່ອນ ອ້າຍຂີ່ລົດຕາມຫຼັງບາດນີ້ ໄປຊື້ຢາກິນ ຂີ່ລົດມາຕາມຫຼັງ. ໂອ້ຍ ທຸກຄົນເອີຍ ວ່າຊິມີລອດແລ້ວນະ. ໂອ້ ໂທ້ ໂອ້ ເຂົາໄລ່ໂງ່ເນາະ ຄິດວ່າ FC ສາຍຟ້າຊະດອກ. ນີ້ ໂອ້ ລົດໃຫຍ່ ເຫັນບໍ່? ໃສ່ນ້ຳກ້ອນມັນຫຍັງຄັກ ໃສ່ນ້ຳກ້ອນກິນມັນບໍ່ຫື່ນປານໃດ. ໂອ້ຍ ແຕ່ນີ້ກໍຍັງເຢັນບໍ່ແຫ້ງ ແລ້ວເບິ່ງແດ່ລົມນີ້ ລົມພັດຫຶ່ນໆເລີຍເນາະ. ໄປທຸກຄົນ ດຽວເຮົາຊິກັບກ່ອນເດີ ບັດນີ້ເດີ. ລໍຕິດຕາມເບິ່ງຕອນຕໍ່ໄປ. ຂະໜົມເຈົ້າຫັ້ນແຫຼະ. ເກັບເອົາຢູ່ກາງເຮືອນນະ. ໄປ. ໂອ້ຍ ຄືມາດັງແຮງແທ້. ຕອນຢາກກິນຕຳບັກຫຸ່ງນະຕອນນີ້ເນາະ. ມັນບໍ່ມີເດ້ແຖວນີ້. ໄປເບິ່ງຫາລຸງ ລຸງວ່າບໍ່ມີ. ຕອນເພນພຸ້ນແຫຼະຍັງກິນ. ເອົາໃຫ້ຢາກກ່ອນ ນະ ກິນຕອນເຊົ້ານີ້. ໂອ້ຍ ພໍດີເຈັບທ້ອງ. ຊື້ມາໄວ້ເດ້. ຮະ? ຊື້ມາໄວ້ເດ້. ຊື້ມາໄວ້ ມັນກະສຸງນະຫວາ ມັນຄ້າຍເຄື່ອງນະຫວາ. ແບບບ້ານເຮົາ ເຮົາຢາກກິນແລ້ວເຮົາມາຊື້ເອົາໂລດນະ ມັນຈະໄມ່ຄ້າຍເຄື່ອງ. ໄປຊະ. ດຽວເຮົາມາຈັ່ງຫາເລາະຊື້ເນາະ. ຄາເລກເດີ ຄາເລກເດີ. ນີ້ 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 ບໍ່ສາຍຟ້າ. ອັນໂຕກໍໄດ້ເຂົ້າໂຮງຮຽນຢູ່ບໍ່? ເຈົ້າກໍໄດ້ເຂົ້າໂຮງຮຽນຢູ່ບໍ່? ກົດເລກຕິ ໃສ່ເລກ 1 ນະ ບໍ່? ຢຽບຖອຍຫຼັງ ນີ້. ພໍບັດນີ້. ໄປ ມາຮອດແລ້ວ. ມີເອົາບໍ່ເຂົ້ານີ້? ເອົານະ. ເອີຍ ບໍ່ຢາກກິນເຂົ້າ. ເອົ້າ ຊິຊື້ແຕ່ ຊິກິນແຕ່ປາດຸກແມ່ໄຂ່ນີ້ບໍ່ ນ້ອງສາຍຟ້ານີ້? ນ້ອງສາຍຟ້າວ່າຢາກປາດຸກແມ່ໄຂ່ວ່າຊັ້ນເນາະ. ເພິ່ນກໍຈັດປາດຸກແມ່ໄຂ່ມາທຸກຄົນ. ໄປ ບ່າວບັງບອກວ່າ ໄປຊື້ກໍຢ່ານະວ່າຊັ້ນ. ກໍຊິໄປ ກໍຊິໄປເນາະ. ໄປຊະ ເຮັດຈັ່ງໃດ ນ້ອງກໍຢາກໄປ ແລ້ວກໍໄປແຫຼະທຸກຄົນເອີຍເນາະ. ບ່າວສາຍຟ້າເພິ່ນ ແມ່ນແມວກິນໝົດແລ້ວບໍ່? ຂອງກິນເຈົ້າຫາ. ໂຕນີ້ເອົາເຂົ້າໄວ້ຕູ້ເນາະ ໂຕນີ້ເນາະ. ເຮັດຂີ້ໄກ່ໃຫ້ເດ້ນີ້. ເບິ່ງແດ່ ບ່າວນົງອະນາໄມໃຫ້ເຈົ້າແຫຼະ. ເຮັດຂີ້ໄກ່ໜ້ອຍໃຫ້. ຢ່າລືມຂອບໃຈບ່າວນົງເດີ. ໂຕນີ້ເດ້ ເອົາເຂົ້າໄວ້ຕູ້ບໍ່? ເອົາ ສຳບັດບໍ່? ເອົາໄງ ເກັບອັນນີ້ອອກກ່ອນ ເກັບຂະຫຍະນີ້ອອກກ່ອນ. ວ່າ ແປັບໜຶ່ງຄັບຜົມ. ໄກ່ຄືເຂົ້າມາໃໝ່ຄັບ. ເຈົ້າບໍ່ໄດ້ປິດປະຕູບໍ່? ກາງເວັນ. ໂອ້ ກາງເວັນ. ແມ່ນເຫັນຮອຍຕີນ. ໂອ້ ເຫັນຮອຍຕີນແລ້ວເດີ. ຜູ້ຖູກໍຖູ ຜູ້ຍ່າງກໍຍ່າງ ເຫັນຮອຍຕີນແລ້ວບັດນີ້. ແປັບໜຶ່ງກໍໃຫ້. ມີຜູ້ອະນາໄມຂີ້ໄກ່ໃຫ້ເນາະ. ກິນສະປາຍແຕ່ເຊົ້າ ເພິ່ນວ່າເຢັນໆ ຫາກິນສະປາຍເຢັນພ້ອມໃດ. ເຂົ້າຍັງບໍ່ທັນກິນບໍ່ຈັກຫຳ. ຍັງ. ນີ້ ມີກິນບໍ່ເຂົ້າຫະ? ມີກິນນ້ຳອາລົມກ່ອນ. ໂອ້ ຖ້າບ່າວນົງແລ້ວ ຖ້າບ່າວນົງແລ້ວຈັ່ງຊິກິນເນາະ. ກະເພາະເດີ ກິນ. ບ່າວນົງບໍ່ກິນນຳ. ກິນ ໂອ້ ແຕ່ນ້ອຍກະເພາະເດີ. ບ່າວນົງບໍ່ກິນເຂົ້ານຳກໍບໍ່ກິນ. ບໍ່ ຕາຍແລ້ວ ບ່າວນົງມີໝາມື້ເລີນີ້ ສະແດງວ່າສາຍຟ້າອົດເຂົ້າບໍ່ຈັກ. ບ້ານນ້ອງລອຍແລ້ວເດີ. ໄປບໍ່ມາແລ້ວເປັນໄຂ້ໂລດ. ແລ້ວກະໂລດບາດນີ້ເນາະ. ບໍ່ເປັນຕາໄອເກີງປາກຄໍໄປແທ້. ແມ່ນຢູ່ບໍ່ບາດນີ້ເນາະ? ປາກແປັບໜຶ່ງແຫ້ງລະ. ຈັ່ງໃດກະແຫ້ງລະ. ເບິ່ງໃນໄກ່ເຈົ້າ ມັນອັນນັ້ນແຫຼະຫະ ແຕ່ວ່າເຫັນບໍ່ ອ້າຍເອົານ້ຳໃສ່ຫະ ມັນມັກກິນນ້ຳເດ້ຫະ. ເຮັດຈັ່ງໃດຫະ? ບໍ່ ໂອ້ ອົດເອົາລົງບໍ່ໄດ້ຢູ່. ມັນ ປ່ຽນແລ້ວບັດນີ້. ປ່ອຍໃຫ້ມັນແຫ້ງດົນໆກ່ອນ ໃຫ້ມັນຍັງມີນ້ຳຢູ່. ໄກ່ເຈົ້ານີ້ມັກກິນນ້ຳຢູ່ເນາະ. ໄກ່ຊຸມນີ້ວ່າມັນອັນນັ້ນນະ ມັນຂີ້ໃສ່ນະ. ໂດຍ. ຕ້ອງເອົາເຕັມໂຕແລ້ວ. ໂອ້ຍ ມັນຊ່ຳນີ້ເນາະ ຈຸນີ້ກະມັນໄປເລີຍເດ້ນະ ຜູ້ໃຫຍ່ໆນັ້ນນະ. ໂອ້ ມັນຕິດເລີຍນະ ຕິດຕົວຜູ້ເລີຍໄປເລີຍ. ໂດຍ. ມັນຢູ່ນຳກັນ. ແມວມັນຮູ້ຈັກແລ້ວມັນໄລ່ອອກເນາະ. ນີ້ມັນໄປກິນນ້ຳຢູ່ນັ້ນເດ້ໄກ່ຮະ ເຫັນບໍ່? ຈະໄດ້ມາກິນແລ້ວນີ້. ເອົານ້ຳໃສ່ໃຫ້ມັນເຕັມໝົດເລີຍ. ງົວມັນກິນນ້ຳ. ຮະ? ງົວແລ້ວມັນກິນນ້ຳ. ງົວກໍຊິກິນນ້ຳແນວນີ້ນະ. ງົວແລ້ວເຫັນສອງຄຳສາມຄຳເບິດເລີຍ. ງົວມັນຄືເຮົາແຫຼະ. ມັນກໍຢາກກິນກັນແຫຼະ ໄກ່ມັນແຮ່ງຢາກກິນ. ແຖວນີ້ພັດມີແຕ່ຢູ່ໃນບາດານເຈົ້າຫັ້ນນ້ຳບາດເດ້. ເຂົາເຈົ້າລຸກກ່ອນຕິ. ແນ່ໆ ບັດ ເອົາແລ້ວບັດນະ. ສະອາດແລ້ວ. ແລ້ວ ສະອາດງາມຕາແລ້ວເດ້. ເຕີມ. ຂອບໃຈບ່າວນົງແດ່ຕິ. ເຕີມກ່ອນ. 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 ຈັ່ງໃດຊິເຕີມໃຫ້. ມາ ອັນນັ້ນມາ ເອົາໂທລະສັບມາ ຊິເຕີມໃຫ້. ເຈົ້າອ່ານເດີ. ເລກຫຍັງ ເລກຫຍັງ? ຮະ? ອ່ານບໍ່ໄດ້. ອ່ານບໍ່ເປັນບໍ່? ອ້າຍຊິບອກດອກ ລະຫັດ ນີ້ລະຫັດນີ້. ເລກ 9. ຈັກໂຕ? ຫົກ ແລະ ເອີຍ ເອີຍ ງົວນີ້ ງົວນີ້. ດອກຈັນ 121 ດອກຈັນ ອ່ານມາ 41212 ຈັບດີໆເດີ 16 41 ແລ້ວກະສອງ ສາມໂຕ. ມື້ນີ້ອາດເປັນມື້ສຸດທ້າຍ. 73 ຂອງບໍ່ນົງນະຄະ ນ້ອງສາຍຟ້າ. ເຮີ້ຍ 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 ອຸ້ຍ ງົວ ເຮັດແນວໃດບັດນີ້ສາຍຟ້າ? ບ່າວນົງກໍຊິມາຫາເປັນຄັ້ງສຸດທ້າຍ. 33 ບໍ່? ຕັ້ງເນັດ. ໂດຍ ດອກຈັນ. ເອົ້າ ງົວເພິ່ນອອກແລ້ວຮະ. ເອົ້າ ງົວ ເອົ້າ ໃຊ່ປະ? ໄປ ຈັດໄປ. ເຈົ້າເປັນຄົນໄຂ. ເຫັນໄດ້ແຫຼະ ງົວເພິ່ນອອກແລ້ວນີ້. ບໍ່ຕ້ອງຢູ່ແລ້ວ ບໍ່ຕ້ອງເລີຍ. ເອົ້າ ເສັດ ເພິ່ນຊິຮ້າຍບໍ່ຈັກແລ້ວສາຍຟ້າບັດນີ້. ໂອ້ຍ ເຈົ້າກໍບໍ່ຢູ່ຊ້ຳ ໄລ່ເຮົາບໍ່? ໂອ້ໂຕ ໄປເດີ ໄປເດີສາຍຟ້າ. ປາໂທ້ ມັນຊິບອກເລີຍບໍ່ຫະ? ອັດໄວ້ເລີຍເນາະ ບັດນີ້ເນາະ ອັດໄວ້ເລີຍເນາະ. ໂອ້ຍ ໝຸ່ນແທ້ໆ ຫົວໝຸ່ນແທ້ໆ. ອັດໄວ້ເພິ່ນກ່ອນ ເລື່ອງໂອເພິ່ນອໍ ຊິໄດ້ໄປໄລ່ເອົາກັນນີ້ນະທຸກຄົນ. ນີ້ ວິດີໂອໜ້າພົບກັນໃໝ່ເດີທຸກຄົນເດີ. ຄລິບນີ້ກະພານ້ອງໄປຊື້ຂອງຢູ່ຂອງກິນເນາະ ກະບ່າວບັງກະບໍ່ໄດ້ມີເງິນເດີ. ນີ້ກະບອກ FC ກ່ອນເນາະ ບາງທີ ໂອ້ຍ ຄືໃຫ້ນ້ອງຊື້ ບ່າວບັງກະເຫຼືອເງິນແສນດຽວຕິດຖົງພີ່ນ້ອງ. ຄັນຊິໄດ້ມາຫາກະຍັງບໍ່ມີເງິນເຕີມນ້ຳມັນເດ້. ວິດີໂອໜ້າພົບກັນໃໝ່ທຸກຄົນ. ຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາທຸກຄົນເດີ. ໄປ ໄລ່ເຂົ້າແລ້ວນ້ອງໂອກະ ໂດຍ ມີແຕ່ຊິ ວິດີໂອໜ້າເຮົາຊິເອົາດິນບລັອກນີ້ແລ້ວໄປໄວ້ທາງຫຼັງບໍ່? ໂອເຄ ເນາະ ຫຼືວ່າຊິຖ້າບ່າວບີ້ມາກ່ອນເນາະ ວ່າເພິ່ນຊິໃຫ້ຂົນບໍ່ດິນບລັອກເນາະ ບ່າວນົງເນາະ. ຈັກໜ້ອຍເພິ່ນຊິກໍ່ຢູ່ນີ້ ເຮົາໄປຂົນໄປທາງຫຼັງພຸ້ນແຫຼະ ມັນກະວຽກຄົນລະອັນກັນແລ້ວ. ພຸ້ນ ໃສ່ຜ້າ ໄກ່ເຈົ້າຫຼາຍປານນີ້ ປັນໃຫ້ບ່າວບາງກັບບ່າວນົງແດ່ຕິ. ຮະ? ເຂົ້າ ເຈົ້ານະ ເຂົ້າກິນ.